ຕອນບ່າຍຂອງວັນທີ 15 ເດືອນມິຖຸນາ ປີ 2026 ທີ່ຜ່ານມານີ້, ທາງຄະນະກົມໂຄສະນາ, ຄະນະໂຄສະນາອົບຮົມສູນກາງພັກ ແມ່ນໄດ້ລົງເຄື່ອນໄຫວເຮັດວຽກ ແລະ ເກັບກຳຂໍ້ມູນຕົວຈິງຢູ່ທີ່ເມືອງສອງຄອນ ແຂວງສະຫວັນນະເຂດ ເພື່ອສັງລວມ ແລະ ຖອດຖອນບົດຮຽນບັນດາຜົນສຳເລັດທີ່ພົ້ນເດັ່ນໃນການນຳພາຊີ້ນຳ ແລະ ຈັດຕັ້ງປະຕິບັດບັນດາແນວທາງແຜນນະໂຍບາຍຂອງພັກລັດຢູ່ຂັ້ນທ້ອງຖິ່ນ ໂດຍການຮ່ວມພາທາງຂອງຄະນະໂຄສະນາອົບຮົມແຂວງສະຫວັນນະເຂດ ແລະ ກໍໄດ້ຮັບກຽດເຂົ້າຮ່ວມຈາກສະຫາຍ ລິນທອງ ບຸດທະມາລີ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງສອງຄອນ ພ້ອມດ້ວຍສະຫາຍຮອງເລຂາພັກເມືອງ, ຜູ້ຊີ້ນຳວຽກງານການເມືອງແນວຄິດ, ວຽກພັກ, ພະນັກງານ ແລະ ອົງການຈັດຕັ້ງມະຫາຊົນ, ບັນດາສະຫາຍຫົວໜ້າຄະນະໂຄສະນາອົບຮົມເມືອງສອງຄອນ ພ້ອມດ້ວຍບັນດາສະຫາຍຫົວໜ້າໜ່ວຍງານ, ຮອງຫົວໜ້າໜ່ວຍງານໄດ້ເຂົ້າຮ່ວມ ແລະ ການເຄື່ອນໄຫວໃນຄັ້ງນີ້ ແມ່ນໄດ້ສຸມໃສ່ໃນການເກັບກຳຂໍ້ມູນກ່ຽວກັບບັນດາຜົນສຳເລັດໃນການຈັດຕັ້ງເຜີຍແຜ່ເຊື່ອມຊຶມ ແລະ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ຜົນສຳເລັດການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຂອງອົງຄະນະພັກແຂວງສະຫວັນນະເຂດ ແລະ ອົງຄະນະພັກເມືອງສອງຄອນ, ພ້ອມທັງຜົນສຳເລັດໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງເມືອງໃນໄລຍະທີ່ຜ່ານມາ. ນອກຈາກນັ້ນ, ຄະນະຍັງໄດ້ເກັບກຳຂໍ້ມູນກ່ຽວກັບບັນດາຜົນສຳເລັດໃນການເຄື່ອນໄຫວວຽກງານຂອງຄະນະໂຄສະນາອົບຮົມເມືອງສອງຄອນ, ລວມທັງສຶກສາ ແລະ ບັນທຶກແບບຢ່າງຄອບຄົວທີ່ມີຜົນງານພົ້ນເດັ່ນໃນການຜະລິດ, ການປູກຝັງ, ການລ້ຽງສັດ ແລະ ການບໍລິການ ເພື່ອນຳໄປຂຽນເປັນບົດຄວາມເຜີຍແຜ່ໃນວາລະສານໂຄສະນາ ແລະ ສື່ອອນລາຍຕ່າງໆ ແລະ ໃນໂອກາດດັ່ງກ່າວ, ຄະນະຍັງໄດ້ລົງຢ້ຽມຢາມ ແລະ ສຶກສາຕົວແບບການຜະລິດທີ່ມີຜົນສຳເລັດພົ້ນເດັ່ນໃນພື້ນທີ່, ໂດຍໄດ້ໄປຢ້ຽມຊົມການຜະລິດຜ້າຝ້າຍລາວຍ້ອມສີທຳມະຊາດ ຂອງກຸ່ມຕຳແຜ່ນບ້ານລະຫານ້ຳ ເມືອງສອງຄອນ ແຂວງສະຫວັນນະເຂດ, ເຊິ່ງເປັນກຸ່ມອາຊີບທີ່ສາມາດນຳໃຊ້ວັດຖຸດິບທ້ອງຖິ່ນ ແລະ ພູມປັນຍາດັ້ງເດີມມາພັດທະນາເປັນສິນຄ້າໂອດອບ, ສາມາດສ້າງລາຍຮັບໃຫ້ແກ່ປະຊາຊົນ. ຈາກນັ້ນຄະນະກໍໄດ້ເດີນທາງໄປຢ້ຽມຊົມກຸ່ມການຜະລິດແນວພັນເຂົ້າບ້ານທ່າຂາມລຽນ, ເຊິ່ງເປັນອີກໜຶ່ງຕົວແບບທີ່ປະສົບຜົນສຳເລັດໃນການຜະລິດແນວພັນເຂົ້າຄຸນນະພາບດີ ເພື່ອສະໜອງໃຫ້ແກ່ຊາວນາຊາວກະສິກອນທັງພາຍໃນ ແລະ ພາຍນອກເຂດ, ກ່ອນທີ່ທາງຄະນະຈະໄດ້ສືບຕໍ່ລົງຢ້ຽມຢາມຟາມໝູ ແລະ ໂຮງງານຂ້າສັດທັນສະໄໝມູນສັດການກະເສດຄົບວົງຈອນ ທີ່ຕັ້ງຢູ່ເຂດບ້ານເຊບັ້ງຫຽງ ເມືອງສອງຄອນ ແຂວງສະຫວັນນະເຂດ ເພື່ອຮັບຟັງການລາຍງານກ່ຽວກັບການດຳເນີນທຸລະກິດ, ການນຳໃຊ້ເຕັກໂນໂລຊີທີ່ທັນສະໄໝໃນການຜະລິດ ແລະ ການສ້າງມູນຄ່າເພີ່ມຈາກການກະເສດຄົບວົງຈອນ. ເຊິ່ງການເຄື່ອນໄຫວເກັບກຳຂໍ້ມູນໃນຄັ້ງນີ້ ແມ່ນຈະເປັນຂໍ້ມູນພື້ນຖານສຳຄັນ ເພື່ອນຳໄປຂຽນເປັນບົດຄວາມ, ບົດສະທ້ອນ ແລະ ບົດລາຍງານເຜີຍແຜ່ໃນວາລະສານໂຄສະນາ ແລະ ສື່ອອນລາຍຕ່າງໆ ເພື່ອຍົກຍ້ອງ ແລະ ເຜີຍແຜ່ບັນດາແບບຢ່າງທີ່ດີເດັ່ນຂອງເມືອງສອງຄອນໃຫ້ເປັນທີ່ຮັບຮູ້ຢ່າງກວ້າງຂວາງ.